ເທດລາວເປັນດິນແດນທີ່ສວຍງາມ, ອຸດົມສົມບູນໄປດ້ວຍທຳມະຊາດທີ່ຫຼາກຫຼາຍ, ມີວັດທະນະທຳ, ຮີດຄອງປະເພນີອັນດີງາມ, ເປັນເອກະລັກດຶງດູດແກ່ຜູ້ມາເຫັນ. ມີແຫຼ່ງທ່ອງທ່ຽວຫຼາຍແຫ່ງແຕ່ເໜືອເຖິງໃຕ້, ໂດຍມີມໍລະດົກໂລກສອງແຫ່ງຄື ເມືອງຫຼວງພະບາງ ແລະ ວັດພູຈຳປາສັກ. ປະເທດລາວ ຕັ້ງຢູ່ໃຈກາງແຫຼມອິນໂດຈີນ, ທາງທິດໃຕ້ຕິດກັບລາຊະອານາຈັກກຳປູເຈຍ, ທິດຕາເວັນອອກຕິດກັບ ສສ ຫວຽດນາມ, ທິດຕາເວັນຕົກຕິດກັບລາຊະອານາຈັກໄທ, ທິດຕາເວັນຕົກສຽງເໜືອຕິດກັບສະຫະພາບມຽນມາ ແລະ ທິດເໜືອຕິດກັບ ສປ ຈີນ. ປະເທດລາວປະກອບມີ 18 ແຂວງ, ຊຶ່ງແຕ່ລະແຂວງລ້ວນແຕ່ມີຄວາມສວຍງາມ ແລະ ໜ້າສົນໃຈ.